ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ. ຕອນນີ້ບ່າວນຶກກຳລັງຈະອອກໄປຢ້ຽມຢາມເບິ່ງບ້ານ ຫຼືວ່າສະໜາມເຂົາເຮັດ. ອັນນີ້ເປັນບ້ານ ເປັນນາດູແມ່ນບໍ່ເອີຍ? ເຂົາເອີ້ນວ່າບ້ານນາດູ. ແຕ່ວ່າມັນເປັນສະໜາມ ເປັນສະໜາມ ເປັນບ້ານທີສອງຂອງບ້ານດົງຫຼວງເນາະ ຢູ່ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ນີ້ເອື້ອຍກຳລັງຊິໄປບ້ານມື້ນີ້ ຫຼືໄປນອນໄຮ່? ໄປນອນໄຮ່. ພໍ່ໄປອັນນັ້ນ ຜົວໄປເອົາລົດຊິງແມ່ນບໍ່? ໂອ້ ເຄື່ອງຫຼາຍເນາະ. ອັນນັ້ນກໍແມ່ນ ຮະ? ອັນນີ້ລຳຫວາ? ລຳມັນຫວາ? ແມ່ນບໍ່? ມັນຄືວ່າກົງໆເກັ່ງໆ ລຳມັນຕົ້ນພີ່ນ້ອງເນາະ ເຂົາເຈົ້າ ເຂົາແຊ່ໄວ້ ຢ້ານມັນຕາຍ. ເອົາໄປສຽບເນາະ. ມັນແລ້ວແລ້ວຕິ ເຂົາຈຶ່ງເອົາໄວ້ນີ້ເດ້ເນາະ. ໂອ້ ເຂົາເຮັດຜົນຜະລິດຢູ່ນີ້ພີ່ນ້ອງເນາະ ສວນມັນຕົ້ນຫຼາຍໆຢູ່ນີ້ພີ່ນ້ອງເນາະ. ເອື້ອຍເພິ່ນກຳລັງຊິໄປນອນໄຮ່ນີ້ ນອນຈັກຄືນນີ້? ໂອ້ ກະເຫິງເຕີບແຫຼະ ເຫິງເຕີບ ໃຫ້ມັນແລ້ວກ່ອນເນາະ. ຊ້ຳຈະແລ້ວແຫຼະ ນະ. ໄດ້ຈັກຕົ້ນແລ້ວ? ງັດແລ້ວ ບໍ່ໄດ້ງັດຈັກໜ້ອຍເທື່ອ. ເອົ້າ ໂລເທົ່າໃດດຽວນີ້ນະ ມັນຕົ້ນນະ? 1,050 ພັນປາຍແລ້ວເນາະ. ພັນປາຍ. ຂອບໃຈເດີ. ໂດຍ. ລົດຊິງອີ່ພໍ່ມາແລ້ວເດ້ນະ ມາທາງນີ້ນະ. ລາວໄປເອົາຢູ່ພຸ້ນ ໄຮ່ຢູ່ໃນ ໄຮ່ຢູ່ໃນພຸ້ນນະ. ເອົາ ເມື່ອກີ້ລາວຍ່າງໄປບໍ່? ໂອເຄ ໂອ້ຍ ສວນມັນຕົ້ນກວ້າງໃຫຍ່ແຮງອັນນີ້. ດຽວເຮົາເຂົ້າໄປຂ້າງໃນພຸ້ນພີ່ນ້ອງ ແບບຈະເປັນບ້ານເລັກໆຢູ່ພຸ້ນນະ. ວັນນີ້ກໍເຂົ້າໄປໃນພຸ້ນ ມັນຈະມີບ້ານ ມີແຄມຢູ່ພຸ້ນ. ມີແຄມມີພຸ້ນເນາະ. ເປັນ ເຂົາເອີ້ນວ່າບ້ານນາດູວ່າຊັ້ນພີ່ນ້ອງເນາະ. ດຽວບ່າວນຶກຈະເຂົ້າໄປຂ້າງໃນວ່າຈະເຫັນຫຍັງແດ່ເນາະ. ໂອເຄ ຂອບໃຈເດີເອື້ອຍ ບາຍບາຍ ບາຍບາຍ. ໂອເຄ. ສະບາຍດີ. ໄປໃນ? ໄປຫຍັງນີ້? ໄປໄຮ່. ໄປໄຮ່. ອໍ ໃສ່ໄຮ່ເຮົານະ ມັນຕົ້ນເຮົານະ ນີ້ຫວາ? ອໍ ມາເລາະຫຼິ້ນ. ອັນນີ້ບໍ່ມີຄົນຢູ່ບໍ່? ບໍ່. ໂອ້ ເຂົາບໍ່ຢູ່ແລ້ວພີ່ນ້ອງນີ້ເນາະ. ເອີ້ນວ່ານາດູ ບ້ານນາດູ. ດຽວພາທຸກຄົນໄປຢາມເບິ່ງເພິ່ນໜຶ່ງເນາະ. ເປັນ ໂອ້ ເປັນເຮືອນຮ້າງແລ້ວພີ່ນ້ອງ. ໂອ້ ເຂົາບໍ່ຢູ່ເນາະ. ເມື່ອກີ້ບ່າວນຶກຢູ່ທາງລົດພຸ້ນ ຫຼຽວເບິ່ງແລ້ວເຫັນເຮືອນຫຼັງນີ້ ແລ້ວກໍມັນຈະມີຕໍ່ໆໄປພຸ້ນພີ່ນ້ອງເນາະ. ໂອ້ ໝາກຫຸ່ງ ພໍຕຳໄດ້ແລ້ວຫັ້ນ. ອັນນີ້ໝາກຫຸ່ງເຮົາບໍ່? ໝາກຫຸ່ງເຮົາບໍ່ນີ້? ຮະ? ແມ່ນຂອງເຮົາບໍ່? ຂາຍບໍ່? ເອົາໄປຕຳໝາກຫຸ່ງນະ. ອັນນີ້ແມ່ນສວນເຮົາແມ່ນບໍ່ເອີຍ? ເຫັນກ້ອງ. ອັນນີ້ແມ່ນໝາກຫຸ່ງເຮົາເນາະ. ອັນນີ້ບໍ່ແມ່ນ ເຂົາບໍ່ຢູ່ແລ້ວເນາະ ແມ່ນບໍ່? ເຈົ້າຂອງເຂົາຢູ່ເທິງພຸ້ນພີ່ນ້ອງເນາະ. ອັນນີ້ໄປສຽບມັນບໍ່? ແມ່ນບໍ່ເອີຍ? ສຽບມັນ. ບໍ່ ເຂົາບໍ່ເຮັດວຽກ. ບໍ່ເອີຍນະ. ໄປເຮັດຫຍັງຊັ້ນ? ມາເລາະຫຼິ້ນຊື່ໆ. ຄືບໍ່ເຮັດສຽບມັນຊັ້ນ ຫຼືວ່າແລ້ວແລ້ວ? ມາພັກເຊົາເບິ່ງໜຶ່ງຢູ່ນີ້ກ່ອນພີ່ນ້ອງ. ໃຫ້ທຸກຄົນເບິ່ງບັນຍາກາດແຄມນານີ້ພີ່ນ້ອງເນາະ. ເຂົາເຈົ້າບໍ່ຢູ່ແລ້ວເດ້. ມານຶກຢູ່ພຸ້ນເມື່ອກີ້ເນາະ ຫຼຽວມາແລ້ວເຫັນ. ນີ້ເປັນ ເອີ້ນວ່ານາດູ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ໂອ້ ນີ້ເປັນນາ ນາເກົ່າ ບັນຍາກາດກະແດດຮ້ອນຢູ່ມື້ນີ້ພີ່ນ້ອງເນາະ. ແດດ ມີແດດ ແດດຮ້ອນຢູ່ ແຕ່ວ່າມັນມີລົມພັດມາເບົາໆ ມັນກະໂອເຄຢູ່ເນາະ. ມັນກະເຢັນໆ. ອັນນີ້ຈະເປັນ ໜ້າຈະເປັນລົກໄກ່ຕິ ແຕ່ວ່າເຂົາບໍ່ຢູ່ແລ້ວເນາະ. ເວລາຊ່ວງເຂົາມາເຮັດນາ ເຂົາຈຶ່ງມາຢູ່ຕິນີ້. ເບິ່ງນີ້ພີ່ນ້ອງເນາະ. ເຮືອນແບບນີ້ນອນແບບສະບາຍເດ້ພີ່ນ້ອງເນາະ. ເຢັນດີຕອນກາງຄືນພີ່ນ້ອງເນາະ. ຄັນມຸງຫຍ້າແລ້ວເຢັນເລີຍນະ, ຕອນກາງເວັນກະເຢັນພີ່ນ້ອງເນາະ. ອ້າວ ມະເຂືອ ເອົາໄປກັບ. ມານຶກລອງຖາມມັນເອື້ອຍເມື່ອກີ້ ໝາກຫຸ່ງນີ້ຂາຍບໍ່ວ່າຊັ້ນ. ມະລະກໍພີ່ນ້ອງກໍມີນັ້ນຢູ່ ມັນກະພໍຕຳໄດ້ຢູ່. ເຂົາເຈົ້າມາເຮັດຜົນຜະລິດຢູ່ນີ້ພີ່ນ້ອງເນາະ. ເປັນເອື້ອຍເມື່ອກີ້ວ່າມັນເປັນບ້ານນາດູວ່າຊັ້ນພີ່ນ້ອງ. ດຽວບໍ່ນຶກຈະຂຶ້ນໄປອີກ ຈະເປັນທາງລົດໄປນີ້ເນາະ. ຫຼືມັນມີບ້ານຢູ່ພຸ້ນອີກບໍ? ດຽວບໍ່ນຶກຈະພາທຸກຄົນຂຶ້ນໄປອີກເນາະ. ໂອ້ ອັນນີ້ບ່ອນຕູບເຂົາໄວ້ຟາງພີ່ນ້ອງ ເຄື່ອງ. ນີ້ຫຼັງໜຶ່ງ. ອໍ ຢູ່ນີ້. ໂອ້ ບັນຍາກາດດີພີ່ນ້ອງເນາະ. ແຕ່ມື້ນີ້ແດດຮ້ອນແຮງພີ່ນ້ອງ ອາກາດຮ້ອນແຮງເນາະ. ສະບາຍດີ. ສະບາຍດີ. ໄປໃສນະ? ຕັກນ້ຳ ຕັກນ້ຳຢູ່ພຸ້ນ ແລ້ວໄປເຮັດວຽກຢູ່ພຸ້ນ. ຢູ່ຖຽງນີ້ ຢູ່ຖຽງນີ້ນະ. ເອົ້າ ຄືບໍ່ແບກໄປພຸ້ນຊັ້ນ? ຫຼືວ່າຢາກໃສ່ລົດໄປເນາະ? ສະບາຍເນາະ. ອັນນີ້ເຂົາບໍ່ຢູ່ແລ້ວບໍ? ບໍ່ຢູ່ ເຂົາຢູ່ບ້ານ ເຂົາຢູ່ບ້ານພຸ້ນເນາະ. ອັນນີ້ຈະເປັນແບບເປັນບ້ານທີສອງເນາະ. ແມ່ນ ເປັນບ້ານທີສອງຂອງບ້ານເຮົາເນາະ ບ້ານດົງຫຼວງເນາະ. ສະໜາມ ເປັນສະໜາມພີ່ນ້ອງເນາະ. ສະໜາມອັນນັ້ນນະ ສະໜາມພັກຊົ່ວຄາວ. ເອີ ພັກຊົ່ວຄາວ ແບບມາເຮັດຜົນຜະລິດເນາະ ແບບ ແມ່ນ ມາເຮັດການກະເສດ ມາປູກ ເອີ ນັ້ນແຫຼະ ມັນຕົ້ນມາຫຍັງເນາະ ເຮັດສວນເຮັດນາເນາະ. ເອີ ແລ້ວພັກຜ່ອນນະ. ໂດຍ. ແຕ່ອັນຂອງຂ້ອຍໄດ້ມັນລ້ຽງໄກ່ລ້ຽງຫຍັງຢູ່ນີ້ປະຈຳ ຫາກບໍ່ລົງໄປນຳໝູ່ ນະ. ມັນຈະລ້ຽງໄກ່ລ້ຽງສັດຢູ່ນີ້ນະ. ອໍ ມີໄກ່ຫຼາຍບໍ່? ກະ ລ້ຽງໄກ່ຫຼາຍບໍ່? ກະພໍມີ. ພໍມີຢູ່. ພໍມີຫຼາຍຢູ່. ເອີ ໄກ່ສ່ຳຄານນີ້ ໂຕເທົ່າໃດ? ເອົາໄປບ້ານ ເອົາຂາຍ ແລ້ວມັນຈະຕາຍຫ່ານະ. ເອົາໄປບ້ານແລ້ວມັນຕາຍຫ່າ. ຕາຍຫ່າ ບໍ່ຍັງ. ອໍ ບໍ່ເຫຼືອແລ້ວເນາະ. ມີ ຄັນເຂົາລ້ຽງຢູ່ສະໜາມນີ້ມັນຈຶ່ງນັ້ນເນາະ ມັນຈຶ່ງ ລ້ຽງໄວ້ສະໜາມ. ແມ່ນໆ ມັນເລາະກິນມັນຫຍັງຕາມທຳມະຊາດເນາະ. ແມ່ນ. ໂອເຄ ໂອເຄ. ເອົ້າ ນີ້ເຂົາບໍ່ຢູ່ເນາະ ແບບເຂົາຍັງບໍ່ເຮັດນາເນາະ. ມາເຮັດນາກ່ອນຈຶ່ງ ເອີ ເຂົາຈຶ່ງມາຢູ່ພີ່ນ້ອງເນາະ. ນີ້ ເຮັດນາເຮັດຫຍັງແລ້ວເຂົາຢູ່. ແມ່ນ. ລ້ຽງເປັດລ້ຽງໄກ່ລ້ຽງໝູລ້ຽງໝາພີ່ນ້ອງ. ເລາະຖ່າຍຮູບນະ ບັນຍາກາດຢູ່ນາດູ ບ້ານນາດູ. ເອີ້ນບ້ານນາດູກໍແມ່ນເນາະ. ບ້ານນາດູ ບ້ານນາດູພີ່ນ້ອງເນາະ. ເອີ ຢູ່ເໜືອພຸ້ນກໍມີຄົນບໍ່? ຢູ່ຕູ້ເພິ່ນບໍ່ມີຕິ? ມີຫຼາຍຢູ່ ຂຶ້ນມາເໜືອມີຫຼາຍຢູ່ ມີຫຼາຍຢູ່ເນາະ. ພີ່ນ້ອງ ກັບຄືນມາທາງນີ້ຢູ່. ແມ່ນ ກັບຄືນ ຄັນກັບ. ໂດຍ ໂອເຄ ຂອບໃຈ. ຮູ້ຈັກຂ້ອຍບໍ່? ຂ້ອຍມັກເລາະຖ່າຍຄລິບນະ ມາເລາະຖ່າຍລາຍການ. ເອົາ ຍັງບໍ່ຮູ້ຊື່ພໍ່ເທື່ອ ຊື່ຫຍັງເກາະ? ວອນ. ເອີ ວອນນະ. ເອີ ວອນ ລຸງວອນ ບ້ານດົງຫຼວງ. ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ອັນນີ້ແມ່ນເອົາໄປກິນບໍ່ ຫຼືວ່າເອົາໄປໃຊ້? ບໍ່ໄປໃຊ້ ເອົາໄປໃຊ້ເນາະ. ແລ້ວນ້ຳກິນເດ? ນ້ຳດື່ມ ເຮົາຈະເອົານ້ຳດື່ມຢູ່ບ້ານ ນ້ຳດື່ມຢູ່ບ້ານມາ. ເອີ ອັນນີ້ຈະເປັນນ້ຳໃຊ້ເນາະ ນ້ຳໃຊ້. ເອົ້າ ແລ້ວຢູ່ພຸ້ນບໍ່ມີຫ້ວຍນະ ບໍ່ມີນ້ຳນະ? ມັນຢາກຂາດແລ້ວ ມີແຕ່ພໍໃຫ້ໄກ່ໃຫ້ເປັດກິນຊື່ ໆ. ໂອເຄ ໂອເຄ ໄປໆ ມັນແດດຮ້ອນ. ໂອເຄ ຂອບໃຈຫຼາຍໆ ເອີ ລຸງວອນ. ໂອເຄ ໂອ້ ຈັກໜ່ອຍລັກໝາກຫຸ່ງເຂົາກ່ອນ ໝາກຫຸ່ງນ້ອຍໆ. ເອົາກໍໄດ້ຢູ່ ເອົາກໍໄດ້ຢູ່ ເອົາໄດ້ຢູ່. ແບບໜ້າຈະບໍ່ໄດ້ກັບທາງນີ້ ໄປພຸ້ນ ໄປບ້ານອັນຄົນມົ້ງພຸ້ນນະ. ບ້ານນ້ຳຊົງ. ແມ່ນ. ໂອເຄ ໂຊກດີ. ດຽວໄປເລາະຖ່າຍຫຼິ້ນໃນມື້ໜຶ່ງກ່ອນ. ອໍ ກໍມີອັນທາງແບບເປັນແປນພີ່ນ້ອງເນາະ ແຕ່ວ່າເຂົາເຈົ້າບໍ່ຢູ່ແລ້ວເດ້ ນີ້ກໍໄດ້ເນາະ ເປັນສະໜາມວ່າຊັ້ນພີ່ນ້ອງເນາະ. ໂອ້ ມີເຕັນອັນໜຶ່ງຢູ່ທາງໜ້ານີ້ພີ່ນ້ອງເນາະ. ນີ້ກໍເປັນບ້ານນາດູນະພີ່ນ້ອງເນາະ. ເວລາອັນຊ່ວງເຂົາເຈົ້າມາເຮັດຜົນຜະລິດ ຫຼືວ່າເຮັດນາແມ່ນຫຍັງຫັ້ນ ເຮັດໄຮ່ເຮັດນາເຮັດສວນ ເຂົາເຈົ້າຈຶ່ງມາພີ່ນ້ອງເນາະ. ນີ້ ໂອ້ ນອນກໍເຢັນໄດ໋ ເຮືອນແບບນີ້ພີ່ນ້ອງເນາະ. ເຂົາເຈົ້າກໍປູກ ຕົ້ນກ້ວຍ ຕົ້ນມະພ້າວ ໝາກເຂືອ ໝາກຖົ່ວພີ່ນ້ອງເນາະ. ອັນນີ້ແມ່ນຜັກແປ້ງນົວບໍ? ບ້ານບ່າວນຶກເອີ້ນຜັກແປ້ງນົວພີ່ນ້ອງນີ້. ນີ້ ເອົາໄປລວກກິນແຊບພີ່ນ້ອງເນາະ. ບ່າວນຶກກໍຢາກນອນເດ້ ນອນ ຢາກນອນຢູ່ອັນ ແບບເຮືອນແບບມຸງຫຍ້າຈັ່ງຊີ້ ມັນເຢັນດີພີ່ນ້ອງເນາະ. ໂທ້ ລົມພີ່ນ້ອງເນາະ ລົມພັດມາເຢັນດີ. ໂອ້ ເຂົາເຈົ້າກໍປູກໝາກນັດພີ່ນ້ອງ ແຕ່ມັນຍັງບໍ່ເປັນໝາກເທື່ອ. ນີ້ ຜັກຫອມ ຫອມແປ້ນ ເຫັນບໍ່? ໝາກຫຸ່ງ ໂອ້ ປູກຫຼາຍຢ່າງເລີຍ ຜົນລະໄມ້ພີ່ນ້ອງເນາະ. ອັນນີ້ແມ່ນຕົ້ນປາມບໍ່ນີ້? ບໍ່ແມ່ນຕົ້ນໝາກພ້າວເດ້ນີ້ ແມ່ນບໍ່? ໝາກພ້າວບໍ່? ຕົ້ນໝາກພ້າວບໍ່ແມ່ນເດ້ນີ້. ໝາກຄໍຕິບໍ່? ບໍ່ແມ່ນ ບໍ່ແມ່ນ ຄືຕົ້ນປາມພີ່ນ້ອງເນາະ. ບ່າວນຶກກໍບໍ່ຮູ້ ບໍ່ຄ່ອຍຮູ້ປານໃດ ເວົ້າມົ້ວໄປຊື່ໆ ພີ່ນ້ອງ. ບັນຍາກາດດີແຮງພີ່ນ້ອງເນາະ. ເຖິງວ່າຈະແດດ ແຕ່ວ່າມັນມີລົມພັດມາຄ່ອຍໆ ຫັ້ນນະ. ໂອ້ ບັນຍາກາດດີແຮງພີ່ນ້ອງ. ຢາກມາພັກຜ່ອນນອນຢູ່ນີ້ເດ້. ຕອນກາງຄືນຄືຊິເຢັນດີຢູ່ນີ້ ມີລົມພັດມາເຢັນໆ. ອຶບ ອຶບ ລົງນີ້ກ່ອນນະ. ໂອ້ຍ ມີສະໜາມເຂົ້າຢູ່ພຸ້ນອີກ. ສວນມັນຕົ້ນພີ່ນ້ອງເນາະ. ອໍ ຕົ້ນມະມ່ວງ ຕົ້ນໝາກມີ ຂະໜຸນພີ່ນ້ອງເນາະ. ໂອ້ ສຸດຍອດເນາະ. ນີ້ ອັນລຳມັນຕົ້ນເຂົາເຈົ້າຈະຕັ້ງໄວ້ຈັ່ງຊີ້ພີ່ນ້ອງເນາະ. ຂະໜາດບໍ່ໄດ້ປູກເທື່ອ ອັນມັນແຕກອັນໜໍ່ລະພີ່ນ້ອງເນາະ ມີໜໍ່ ມັນມີອັນຍອດມັນແລ້ວ ປົ່ງຂຶ້ນມາພີ່ນ້ອງເນາະ. ນີ້ ເຫັນບໍ່? ຄືຊິເຢັນດີພີ່ນ້ອງເນາະ ຖຽງນາພີ່ນ້ອງເນາະ. ຖຽງນາ ສຸດຍອດເລີຍ. ບັນຍາກາດດີແຮງພີ່ນ້ອງ. ເທີ ຄັກໆໆ ອີ່ຫຼີ. ໂອ້ ຈະເປັນແບບຖຽງນາ ແຕ່ວ່າແຕ່ລະຫຼັງເຮືອນຫັ້ນນະ ໃຫຍ່ພີ່ນ້ອງ ໃຫຍ່ເດ້ເນາະ. ພຸ້ນ ດຽວບ່າວເລິກຈະໄປຫຼິ້ນຢູ່ອັນຕູບຫຼັງນັ້ນບຶດໜຶ່ງກ່ອນ ແລ້ວກໍກັບໂຄ້ງໄປພຸ້ນ. ຢູ່ຝັ່ງນັ້ນກໍມີບ້ານພີ່ນ້ອງ ມີເຮືອນເນາະ ຝັ່ງນັ້ນກໍມີເຮືອນ ຕັ້ງແຕ່ທາງລົດໃຫຍ່ພຸ້ນມາ ເຮັດເຮືອນມາພີ່ນ້ອງເນາະ ເປັນຖຽງໄຮ່ຫັ້ນລະ ຖຽງນາພີ່ນ້ອງເນາະ ເປັນບ້ານນາດູເນາະ. ຝັ່ງນີ້ກະຈະກະເຮັດໄປຕາມເສັ້ນທາງລົດຫັ້ນພີ່ນ້ອງເນາະ. ນີ້ເຂົາເຈົ້າລ້ຽງງົວລ້ຽງຄວາຍຢູ່ພຸ້ນເດ້. ໂອ້ ອັນນີ້ເຂົາເຈົ້າມາ ໂອ້ຍ ຄືຊິຫຼາຍປີເດ້ເຂົາເຈົ້າຢູ່ນີ້ພີ່ນ້ອງ. ເບິ່ງອັນຕົ້ນໝາກພ້າວພີ່ນ້ອງ ຕົ້ນແກ່ສູງໃຫຍ່ແຮງ ໜ້າຈະເຂົາຢູ່ນີ້ດົນແລ້ວ. ນີ້ ອັນນີ້ກະຖຽງນາ. ນີ້ ໂອ້ ໜອງປາ ເປັນຫ້ວຍ ມັນຍັງເປັນແຫ້ງແລ້ງຕອນນີ້ພີ່ນ້ອງເນາະ. ເດືອນ 3 ເດືອນເມສານີ້ກະແຫ້ງແລ້ງ ເຫັນບໍ່? ເປັນໜອງ. ນີ້ ໂອ້ ຄັກໄດ໋ນີ້ເນາະ ນອນພັກຜ່ອນຢູ່ນີ້ ສຸດຍອດເລີຍ. ນີ້ ເຂົາເຈົ້າຍັງບໍ່ຮອດອັນຍາມເຮັດນາເທື່ອພີ່ນ້ອງເນາະ. ມີແຕ່ ໜ້າຈະແມ່ນແຕ່ຕອນລະດູຝົນເຂົາເຈົ້າຈຶ່ງມາເຮັດນານີ້ພີ່ນ້ອງ ເພາະວ່າຫ້ວຍ ຫຼືວ່ານ້ຳຢູ່ເຂດນີ້ມັນແຫ້ງແລ້ງພີ່ນ້ອງ ມັນບໍ່ມີຫຼາຍນະ. ມີແຕ່ຕອນລະດູຝົນຫັ້ນແຫຼະ ມັນຈຶ່ງມີອັນນ້ຳທີ່ໄຫຼມາຈາກປ່າຫັ້ນນະ ນ້ຳປ່າເນາະ ນ້ຳທີ່ໄຫຼມາຈາກປ່າ ຈາກພູຈາກເຂົາຫັ້ນນະ ເຂົາຈຶ່ງມາເຮັດນາຢູ່ນີ້. ເຮັດນາແຊງບໍ່ໄດ້ແລ້ວພີ່ນ້ອງເນາະ ນ້ຳບໍ່ອຳນວຍຄວາມສະດວກໃຫ້ຫັ້ນນະ. ມີແຕ່ຕອນລະດູຝົນຫັ້ນລະ ເຂົາຈຶ່ງມາເຮັດຜົນຜະລິດ ມາເຮັດນາຢູ່ນີ້ພີ່ນ້ອງເນາະ. ປາດໂທ້ ຫ້ອຍ ຄືຫ້ອຍປັງນີ້ ໜ້າຈະແມ່ນຫ້ອຍປັງບໍພີ່ນ້ອງເນາະ ຫ້ອຍປັງເຂົາເຈົ້າຖິ້ມອັນເປືອກມັນໄວ້ນີ້ພີ່ນ້ອງ. ປາດ ບັນຍາກາດດີແຮງພີ່ນ້ອງເນາະ ຖຽງໄຮ່ຖຽງນາຖຽງສວນ ຄັກໆໆອີ່ຫຼີພີ່ນ້ອງເນາະ. ນີ້ຕົ້ນກະຖິນຫັ້ນນະ ຕົ້ນກະຖິນ ຕົ້ນໝາກມ່ວງ ຕົ້ນໝາກພ້າວ ຕົ້ນໝາກຂາມ ໝາກຫຸ່ງ ໝາກກະທັນ ໝາກລຳໄຍ ມີຄົບຊຸດເລີຍ ຖຽງນານີ້ພີ່ນ້ອງເນາະ. ເຫັນບໍ່ ແຫ້ງແລ້ງ. ບໍ່ມີນ້ຳເລີຍບໍ ດິນແຕກເລີຍພີ່ນ້ອງ. ອັນນີ້ຈະເປັນຫ້ວຍ ຫ້ວຍອັນນີ້ແຫຼະພີ່ນ້ອງເນາະ ມັນມາແຕ່ເທິງພຸ້ນເນາະ ແຕ່ວ່າມັນບໍ່ມີນ້ຳເລີຍ ມັນແຫ້ງແລ້ງແຮງຢູ່ນີ້ພີ່ນ້ອງເນາະ. ບ້ານນາດູ ປ່າໂຄກໝົດ ເຫັນບໍ່ພີ່ນ້ອງ. ປ່າໂຄກ ປ່າໂຄກ ເຂົາເຈົ້າປູກໃສ່ນີ້ເດ້ພີ່ນ້ອງເນາະ ເພາະວ່າມັນເປັນຫຍ້າຢູ່ນີ້ ເຈົ້າເອົາມາຕິດໄວ້ນີ້ພີ່ນ້ອງ ມັດຕິດນີ້ ຮາກມັນຈະຕິດກັບອັນຕົ້ນໄມ້ ອັນນີ້ຕົ້ນໝາກກະທັນນີ້ ຢາສະໝຸນໄພເດ້. ບັນຍາກາດດີແຮງ ຖຽງໄຮ່ຖຽງນາຖຽງສວນ. ຢູ່ພຸ້ນກໍຍັງມີບ້ານຍັງມີເຮືອນອີກພີ່ນ້ອງເນາະ. ດຽວເຮົາຈະກັບກັນແຫຼະກ່ອນ ມາຢ້ຽມເບິ່ງຢາມເບິ່ງບ້ານນາດູ ແຕ່ບໍ່ມີຄົນຢູ່ເນາະ ຕ້ອງແມ່ນເຂົາເຈົ້າໄປອັນຢູ່ບ້ານໃຫຍ່ພຸ້ນພີ່ນ້ອງ ບາງຄົນກະໄປສວນເນາະ ໄປເຮັດວຽກຫັ້ນນະ. ເຮົາກະມາພໍດີຖືກຊ່ວງທີ່ເຂົາເຈົ້າບໍ່ຢູ່ບ້ານ ບໍ່ຢູ່ເຮືອນເນາະ ມີແຕ່ຕອນເຊົ້າກັບຕອນແລງຫັ້ນແຫຼະ ຈຶ່ງເຫັນອັນຜູ້ຄົນເນາະ ເກືອເປັດເກືອໄກ່. ເອົາ ສຳລັບຄລິບນີ້ກະ ບ່າວນຶກກະຂໍປິດຄລິບໄວ້ສ່ຳນີ້ກ່ອນ ແລ້ວພົບກັນໃນຄລິບຕໍ່ໄປພີ່ນ້ອງເນາະ. ເອົາ ຄລິບຕໍ່ໄປ ບ່າວນຶກພາທຸກຄົນໄປເລາະໄປທ່ຽວ ພາທຸກຄົນໄປຊົມຢູ່ສະຖານທີ່ແຫ່ງໃດກະຝາກທຸກຄົນຕິດຕາມໄວ້ເດີ. ໂອເຄ ບາຍບາຍ.